ສະບາຍດີ ສະບາຍດີທຸກຄົນກັນເລີຍເນາະ. ມື້ນີ້ກໍເປັນອີກມື້ໜຶ່ງທີ່ທາງແຟັກເນາະ ໄດ້ມາເຮັດຕູບເນາະທຸກຄົນເນາະ. ເຮັດຕູບອັນ ເຮັດຕູບຂາຍຂອງກິນເນາະ ເຂົ້າຕົ້ມເຂົ້າໜົມໃຫ້ກັບຫຼານນ້ອຍນັກຮຽນ ຢູ່ທີ່ໂຮງຮຽນປະຖົມສົມບູນເນາະ ບ້ານນ້ຳຖ້ວມໃຕ້ ເມືອງນ້ຳບາກ ແຂວງຫຼວງພະບາງ. ມື້ນີ້ກໍເປັນມື້ທີ່ວ່າເຮົາປຸກຕູບນີ້ໜ້າຈະສຳເລັດເນາະ. ຕູບຢູ່ຂ້າງທາງ ຂ້າງທາງເພື່ອວ່າຈຳໜ່າຍເນາະ ເປັນເຂົ້າຕົ້ມເຂົ້າໜົມ ເປັນນ້ຳເນາະ. ນີ້ກໍຄືພາບບັນຍາກາດໃນມື້ວັນສຸກ ວັນທີ 6 ກັນຍາ 2024. ອັນນີ້ຈະເປັນປະຕູທາງເຂົ້າໂຮງຮຽນປະຖົມເນາະ ເປັນປະຕູທາງເຂົ້າໂຮງຮຽນປະຖົມ. ແລ້ວກໍຕົວນີ້ເປັນທາງອອກ ຈະເປັນທາງທີ່ວ່າຊື່ເລີຍ ຊື່ດີງາມເນາະ. ດຽວເຮົາຈະມາເບິ່ງຕູບທີ່ເຮົາເຮັດນີ້ ປະມານຢູ່ ໄດ້ຢູ່ 80% ແລ້ວເນາະ ໄດ້ຢູ່ 80% ແລ້ວທຸກຄົນ ໄດ້ຢູ່ 80% ໄດ້ເຫັນບໍ່? ໜ້າຈະເປັນຕູບນ້ອຍໆ ພໍດີແບບໜ້າຮັກ ໜ້າຮັກເລີຍນະເນາະ. ເບື້ອງນີ້ນີ້ຈະເປັນເບື້ອງທີ່ມັນບໍ່ຖືກອັນນັ້ນເດ້ ຕາເວັນມັນຢູ່ພຸ້ນເດ້ເນາະ ຕາເວັນມັນຕົກຢູ່ພຸ້ນ. ພໍດີວ່າໜ້າຮ້ານນີ້ມັນຈະມາເບື້ອງນີ້ເລີຍ ນີ້ພໍດີຄັກເລີຍເນາະ ເບື້ອງນີ້ເນາະ. ດຽວຈະພາທຸກຄົນໄປເບິ່ງວ່າຕູບໄດ້ສ່ຳໃດ. ຍັງໄດ້ເຮັດໂຕະແດ່ ໄດ້ເຮັດໂຕະເນາະ ນີ້ເລີຍເນາະ. ຍັງຄາໜ້ອຍໜຶ່ງ ຍັງສັ່ງເຂົາເຈົ້າອັນເອົາມາໃຫ້ຢູ່ ສັ່ງເຂົາເຈົ້າເອົາມາໃຫ້ ຄາ ສັ່ງເຂົາເຈົ້າເອົາມາໃຫ້. ເຮັດໄດ້ປະມານນີ້ແຫຼະທຸກຄົນ ແລ້ວກໍຍັງເຮັດໂຕະເນາະ ໂຕະນັ່ງ ໂຕະນັ່ງ ແລ້ວກໍໂຕະຂາຍເຄື່ອງ ໂຕະຂາຍເຄື່ອງຢູ່ພີ້ ແລ້ວກໍຍັງເອົາໄມ້ມາເປິໃສ່ຢູ່ຫັ້ນ ເອົາໄມ້ເປິໃສ່ຢູ່ຫັ້ນ ເພື່ອວ່າກັນຮ່ອງລະບາຍນ້ຳ. ນ້ອງນ້ອຍເນາະ ເຂົາເຈົ້າຍ່າງມາຊື້ເຄື່ອງ ມານີ້ເລີຍ ແຄມທາງເລີຍທຸກຄົນເນາະ ແບບຕິດທາງເລີຍ. ຮະ? ເນາະ ປະມານນີ້ ເຫັນບໍ່? ຕູບ ອັນນີ້ເລີຍ. ດຽວຈັກໜ້ອຍເອົາຄາມາ ເອົາຄາມາແລ້ວກັນນະ. ແມ່ນ ໄປເຮັດວຽກລະ. ເຮີ້ຍ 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 ແວັກ ບໍ່ຂຶ້ນ ຈັກໜ້ອຍເປື້ອນເຄື່ອງລູກນີ້. ບໍ່ຂຶ້ນໄດ໋ ບໍ່ຂຶ້ນໄດ໋. ອັນນີ້ນະ ເປັນຮ້ານຂາຍແບບທົດລອງ ທົດລອງ. ດຽວກໍຊິໄດ້ຍ້າຍໄປພຸ້ນລະຕອນແລງນີ້ ໄດ້ໄປຍ້າຍໄປຂາຍຢູ່ພຸ້ນລະ. ຕົວນີ້ຈັກປ່ອງແລ້ວອັນນີ້? ອັນນີ້ ຂາຍໄດ້ຈັກປ່ອງແລ້ວອັນນີ້? ສາມປ່ອງນີ້ ບໍ່ໄດ້ນັບ. ມີໜຶ່ງລວງ ນ້ຳແດງໄດ້ຂາຍດີກໍເບິ່ງ ດຽວຊິເອົາໄປຊ່ອຍເນາະ. ອ້າວ ຂອບໃຈເດີສຳລັບທຸກຄົນທີ່ຕິດຕາມຮັບຊົມເນາະ ຕັ້ງແຕ່ຕົ້ນຈົນຈົບເນາະ. ພົບກັນໃໝ່ຄລິບໜ້າເນາະ. ດຽວຝາກກົດໄລ ກົດແຊ ກົດຕິດຕາມ ເພື່ອເປັນກຳລັງແຮງໃຈໃຫ້ກັບບ່າວແຟັກເນາະ. ນຳສິ່ງດີໆ ນຳພາບບັນຍາກາດດີໆ ມາຝາກມາຕ້ອນພີ່ນ້ອງຢູ່ທີ່ຊ່ອງແຟັກຈີຂອງພວກເຮົາເນາະ ໃຫ້ໄດ້ຮັບຊົມກັນຄັ້ງໃໝ່ເດີ.